ກ່ອນອື່ນກໍຂໍອົກເຂົ້າໃຈບັນດາພໍ່ແມ່ພີ່ນ້ອງບ້ານໜອງບົວແດງ ຕະຫຼອດຮອດບ້ານໃຕ້ເມືອງເໜືອທີ່ໄດ້ເຂົ້າມາຮ່ວມ ຂໍເຂົ້າໃຈທາງຂັ້ນເທິງຂັ້ນເມືອງທີ່ໄດ້ສະຫຼະເວລາໄດ້ເຂົ້າຮ່ວມງານ ພວກເຮົາ ຂອບອົກຂອບໃຈທີ່ທາງຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງຮຸນ ພ້ອມດ້ວຍທີມງານ ກໍໄດ້ເຂົ້າມາຮ່ວມໃນງານບຸນພະເປັນເຈົ້າຂອງພວກເຮົາໃນມື້ນີ້. ພວກເຮົາຍິນດີທີ່ບັນດາທ່ານໄດ້ເຂົ້າມາຮ່ວມ. ຂໍຂອບອົກຂອບໃຈທາງ ພ້ອມດ້ວຍທີມງານ ແລ້ວກໍຂໍຂອບໃຈຫົວໜ້າ ປກສ ກຸ່ມບ້ານ ແລະ ທາງ ແລ້ວກໍອົງການສ້າງບ້ານໜອງບົວແດງ ທີ່ໄດ້ເຂົ້າມາຮ່ວມ ແລະ ກໍຄະນະກຳມະການທີ່ໄດ້ເຂົ້າມາຮ່ວມຕັດສິນໃຫ້ນັກຮ້ອງສຽງດີໃນມື້ນີ້ເນາະ ທີ່ບັນດາທ່ານ ບັນດາທ່ານໄດ້ເຂົ້າມາໃນນີ້ ສະຫຼະເວລາອັນມີຄ່າຂອງບັນດາທ່ານໄດ້ເຂົ້າມາຮ່ວມໃນງານມື້ນີ້. ພວກເຮົາຂໍຂອບອົກຂອບໃຈ ແລະ ກໍຫວັງວ່າຈະໄດ້ຮັບຄຳແນະນຳຊີ້ນຳ ເພາະວ່າປີນີ້ກໍເປັນປີທີ່ເຮົາກະກຽມ ເຊິ່ງບໍ່ເປັນປີທີ່ເຮົາເພື່ອທົດລອງ ແລ້ວກໍເປັນຕຽມຄວາມພ້ອມຕໍ່ໃນປີໜ້າວ່າບ້ານ ຂໍສຽງຕົບມືໃຫ້ບັນດານັກຟ້ອນອີກເທື່ອໜຶ່ງເນາະ. ຂໍໃຫ້ສົມບູນເດດຈອນໄທພີເອັມເຊ. ເຮົາຊິຜ່ານໄປນັ້ນ ເປັນການສະແດງບົດຟ້ອນເປີດພິທີຂອງບັນດານ້ອງໆ ທີ່ມາໃນບົດເພງທີ່ມີຊື່ວ່າ ບຸນກິນຈຽງຂອງຊົນເຜົ່າເຮົາ ບຸນກິນຈຽງຂອງຊົນເຜົ່າເຮົາ. ຕໍ່ໄປເນາະ ລາຍການເປັນພິທີທາງການ ກ່ອນຈະເຂົ້າປະກວດນັກຮ້ອງສຽງດີ. ກ່ອນອື່ນ ຂ້າພະເຈົ້າຕາງໜ້າຄະນະກຳມະການຈັດງານໃນບຸນພະເປັນເຈົ້າທີ່ບ້ານໜອງບົວແດງ ຂໍສະແດງຄວາມນັບຖືໄປຍັງທ່ານນາງເມືອງທີ່ນັບຖືເນາະ ທີ່ບັນດາຫົວໜ້າຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງຮຸນ ພ້ອມດ້ວຍ